ວິທີໃສ່ລະຫັດອີເມວ ແມ່ນໃສ່ແບບນີ້ ແຕ່ວ່າຕ້ອງຈົດໃຫ້ລະອຽດເນາະ. ສອງມາຕົວອັກສອນ ສາມມາແມ່ນສັນຍະລັກ 88 99 ແບບນີ້ກໍໄດ້ເນາະ. ໃຫ້ຈື່ເອົາ ແລ້ວພິມໃສ່ເລີຍ ເອົາເລີຍ ເລືອກຊື່ນ້ອງຫຼ້າເນາະ L ໃຫຍ່ L ນ້ອຍກໍໄດ້ ເຮັດແບບນີ້ກໍໄດ້ ແບບນີ້ກໍໄດ້ ຕ້ອງຈື່ໄດ້ L ນ້ອຍ.